ມື້ນີ້ຈະມາແນະນຳວິທີການປ່ຽນຟອນພາສາອັງກິດໃຫ້ເປັນຟອນ Times New Roman ທັງໝົດເອກະສານ ແລະ ພາສາລາວກໍຍັງຄົງເປັນຟອນເພັດສະລາດ OT ເໝືອນເດີມ. ຍົກຕົວຢ່າງ, ສັກມີເອກະສານປະມານນີ້. ໃນເອກະສານຈະມີທັງພາສາອັງກິດ ແລະ ພາສາລາວປະປົນກັນຢູ່. ຕອນເຮົາພິມພາສາລາວຟອນເພັດສະລາດ OT ແລ້ວປ່ຽນພິມພາສາອັງກິດ, ພາສາອັງກິດທີ່ເຮົາພິມໄປກໍຈະຍັງຄົງເປັນຟອນເພັດສະລາດ OT. ເຊິ່ງໃນບົດລາຍງານ, ບົດວິໄຈ, ເພິ່ນໃຫ້ຕັ້ງພາສາອັງກິດເປັນຟອນ Times New Roman. ຖ້າເຮົາຊິມາປ່ຽນເທື່ອລະໂຕ, ກວດເທື່ອລະແຖວ, ເລື່ອນໆຫາຟອນທີ່ພ້ຽນ, ມັນກໍຈະໃຊ້ເວລາດົນ ແລະ ຕ້ອງໃຊ້ສາຍຕາເບິ່ງໃຫ້ລະອຽດອີກ, ເຊິ່ງມັນມີຄວາມຫຍຸ້ງຍາກຫຼາຍ. ວິທີການແກ້ໄຂແບບບໍ່ຕ້ອງເມື່ອຍ, ເຮົາມາເບິ່ງກັນເລີຍ. 2 seconds later. ຂັ້ນຕອນແລກ, ເມື່ອເຮົາມາທີ່ໜ້າໂຮມແລ້ວ, ຣີເພຈທາງດ້ານຂວາມື ຫຼື ຄີລັດແມ່ນ Ctrl H ກໍຈະມີ pop up ນີ້ຂຶ້ນ ໃຫ້ເຮົາກົດ More ເພີ່ມເຕີມ. ໃຫ້ມາເບິ່ງທີ່ຄຳວ່າ Find What ຄືເຮົາຈະຄົ້ນຫາສິ່ງໃດ, ເຮົາກໍຕ້ອງຄົ້ນຫາພາສາອັງກິດທີ່ເປັນຟອນເພັດສະລາດ OT ມາກົດທີ່ Format ເລືອກ Language ເລືອກທີ່ English United States. ສັງເກດບ່ອນນີ້ແມ່ນເຮົາເລືອກພາສາອັງກິດແລ້ວ, ຫຼັງຈາກນັ້ນກົດໄປທີ່ Format ອີກເທື່ອໜຶ່ງ, ເລືອກທີ່ Font ແລ້ວໃຫ້ເຮົາມາປ່ຽນຟອນທີ່ Complex Script ບ່ອນນີ້ເນາະ, ໃຫ້ປ່ຽນເປັນເພັດສະລາດ OT ຈະພິມ ຫຼື ຈະເລື່ອນຊອກກໍໄດ້ເຊັ່ນດຽວກັນ, ແລ້ວກົດໂອເຄ. ຕໍ່ມາຄລິກໄປທີ່ບັອກ Replace with ມາທີ່ຄຳວ່າ Format ແລ້ວເລືອກ Language ແລ້ວເລືອກ English United States ກົດໂອເຄ. ມາທີ່ Format ອີກຄັ້ງ, ມາທີ່ Font ມາທີ່ Complex Script ຊອກຫາຟອນ Times New Roman ຫຼັງຈາກນັ້ນກົດໂອເຄ. ຕອນນີ້ເຮົາໄດ້ຄົ້ນຫາພາສາອັງກິດທີ່ເປັນຟອນເພັດສະລາດ OT ແລ້ວເຮົາຈະແທນທີ່ຄຳເຫຼົ່ານັ້ນໂດຍທີ່ເປັນພາສາອັງກິດທີ່ເປັນຟອນ Times New Roman. ສຸດທ້າຍກົດ Replace All. ໄປເບິ່ງເອກະສານຂອງເຮົາວ່າມັນໄດ້ປ່ຽນພາສາອັງກິດເປັນຟອນ Times New Roman ໝົດລະບໍ່. ຈະເປັນຟອນ Times New Roman ຮຽບຮ້ອຍ ໂດຍທີ່ເຮົາບໍ່ຕ້ອງແປງເທື່ອລະໂຕ. ບາງຕົວເລກກໍປ່ຽນໄປນຳເນາະ, ແຕ່ຫຼັກໆຈະເປັນໂຕອັກສອນພາສາອັງກິດ, ມັນຈະປ່ຽນໃຫ້ເຮົາອັດຕະໂນມັດເລີຍ. ລອງສັງເກດເບິ່ງ, ຊ່ວຍເຮັດວຽກເອກະສານຂອງເຮົາໄດ້ຫຼາຍເລີຍ. 5 minutes later. ຖ້າເຫັນວ່າຄລິບນີ້ມີປະໂຫຍດກໍຝາກເພື່ອນໆກົດໄລ ກົດແຊ ໄປໃຫ້ຄົນທີ່ເຮັດວຽກເອກະສານຕະຫຼອດໄດ້ຮູ້ວິທີງ່າຍໆ ແລະ ກົດ Subscribe ເພື່ອທີ່ຈະບໍ່ພາດເທັກນິກດີໆທີ່ສັກນຳມາຝາກກັນເປັນປະຈຳ. ສຳລັບມື້ນີ້ຂໍຂອບໃຈທີ່ໃຫ້ກຽດຮັບຊົມຄລິບຂອງເຮົາ. ສະບາຍດີ.